ກາບທັກທາຍສະບາຍດີຍາມມື້ເຊົ້າເນາະທຸກຄົນ ທັງພີ່ໆ ທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ. ມື້ນີ້ເອິນພາມາຫາເຫັດເດີທຸກຄົນ ເນື່ອງຈາກວ່າຊ່ວງນີ້ນະເຫັດດິນອອກເນາະ ເຫັດດິນອອກແຖວນາເຮືອ ແຖວນາເຂົາບໍ່ໄດ້ເຮັດເນາະ. ພາທຸກຄົນໄປເບິ່ງວ່າເອິນຊິມາຫຼືບໍ່. ນີ້ພີ່ນ້ອງ ເຫັດດິນນີ້ຫາບໍ່ຍາກເນາະ ເພາະວ່າເພິ່ນດອກສີຂາວ ເຮົາເຍືອງໄຟໃສ່ມັນກໍຕອບດອກໄຟຄັກ. ນີ້ ອັນນີ້ກໍຊິເອີ້ນວ່າເຫັດດິນເນາະ ໃສ່ຖົງຢາງ ຫາໄປເບິ່ງກ່ອນ. ນີ້ທຸກຄົນ ມາ ໝານໆໆ ຊວນກັບສາວຍິງ ໜູຖ້າສາວຍິງບໍ່ມາຈັກເທື່ອ ມາກ່ອນສາວຍິງ. ຈະຄືຄົນຢຽບອັນນີ້ນະ ໝຸ່ນ. ມາເດີທຸກຄົນ ເກັບເຫັດນຳສາວເອິນເດີ. ໝຸ່ນ. ໄປຫາກັບສາວຍິງວານນີ້ກະໝານເດ້. ມື້ນີ້ເປັນມື້ທີສອງ ມື້ວານນີ້ບໍ່ໄດ້ຖ່າຍພີ່ນ້ອງເບິ່ງ. ຈົນວ່າອັນຖົງຢາງອັນນີ້ແຫຼະ ເຄິ່ງແລ້ວທຸກຄົນ ແຕ່ວ່າມື້ນີ້ບໍ່ຮູ້ວ່າຊິໝານສ່ຳວານນີ້ບໍ່. ປ້າ ທຸກຄົນ ແນມມານະຂາວຫຸ່ງຢູ່ ບານເບິດແລ້ວ ເພາະວ່າຝົນຕົກ ຝົນບານໄວ. ຊິວຸບວັບວຸບວັບແດ່ເດີທຸກຄົນ ເພາະວ່າມືໜຶ່ງຈັບກ້ອງ ມືໜຶ່ງກໍເອົາເຫັດມາຜູ້ດຽວ. ເພິ່ນອອກຕາມຄັນນາເນາະ ຄັນນາໄຮ່ນາ ນາເຮືອ ນາເຂົາບໍ່ໄດ້ເຮັດ. ພີ່ນ້ອງເຫັນບໍ່ ຂາວໆ ໝານຢູ່ເດ້ ເຊີນກໍໄດ້ ດອກຈູມເພິ່ນກໍຍັງນ້ອຍໆ ດອກຈູມບາງດອກກໍນ້ອຍ ບາງດອກກໍໃຫຍ່ເນາະ. ດອກຈູມນີ້ກໍແຊບໆ. ນີ້ສອງດອກ ງາມເດ້. ມີດອກຈູມນ້ອຍໆ ເພິ່ນສອງດອກ ເອົາໃຫ້ໝົດ ດອກນ້ອຍດອກໃຫຍ່ບໍ່ສົນ ເອົາໃຫ້ໝົດ ເພາະວ່າຄັນເຮົາປະມ້ຽນກັບຜູ້ອື່ນມາຫາຢູ່ດີ ເຮົາກໍຕ້ອງເອົາກ່ອນເຂົາ ເຮົາຜູ້ຢູ່ໃກ້ກວ່າ ເຂົາຜູ້ຢູ່ບ້ານ ເຂົາອອກມາແລ້ວ ແລ້ວເຂົາກໍເອົາກ່ອນເຊີຍ ເພາະວ່ານາມັນອອກໃນນາໃກ້ກັນເນາະທຸກຄົນ ນາເຂົາເຈົ້າໃກ້ກັນກັບນາສະເອີນ ທຸກຄົນ ໝານ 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 ສອງດອກໃກ້ກັນ ເພິ່ນອອກກີດແລ້ວກະໝຸ່ນເດ້ທຸກຄົນເດ້ ສະເອີນເອົາກະໝຸ່ນ ມັນກີດຫຍ້າ. ສອງດອກນີ້ບານຄັກອີ່ຫຼີ. ແທ້ແລ້ວ ມື້ວານນີ້ສະເອີນກໍມາເລາະຢູ່ໃດ໋ ຕອນສວຍໆນະ ຫຼັງຈາກທີ່ເມືອກັບສາວຍິງວານຕອນເຊົ້າ ປະມານ 10 ໂມງ ມື້ວານນີ້ສະເອີນກໍມາເລາະອີກ ກໍໄດ້ຢູ່ ແຕ່ບັດພໍມື້ອື່ນເຊົ້າມາກໍຍັງພໍ້ດອກບານຢູ່. ເພາະວ່າເຫັດອັນນີ້ນະເພິ່ນອອກໄວ. ອັນນີ້ຄືພາບຍາມມື້ເຊົ້າເນາະທຸກຄົນ ທ້ອງຟ້າ ຮູ້ສຶກວ່າມື້ນີ້ຄືຊິບໍ່ຝົນບໍ່ຕົກດອກ ຊິແດດບໍ່ຈັກ. ຕອນນີ້ກະເວລາ 5 ໂມງເຄິ່ງເນາະ ບໍ່ທັນຮອດ 6 ໂມງໃດ ແຈ້ງໄປແລ້ວ. ໄປຫາຕໍ່ທຸກຄົນ ໄປຫາເຫັດອີກກ່ອນ. ນີ້ພໍ້ອີກແລ້ວດອກໜຶ່ງ ດອກໜຶ່ງ ດອກໜຶ່ງ ດອກຈຸ້ມໆນີ້ ແຊບ ແກງກະ ໂຕນີ້ລະບານ. ຝົນຕົກໃສ່ແລ້ວເພິ່ນກະຢາກອັນນັ້ນ ຢາກເນົ່າເລີຍ ຝົນຕົກວານນີ້ແຮງໆ. ເລາະຫາແຖວຄັນນາ ແຖວແຄມໄຮ່ນານີ້ແຫຼະທຸກຄົນ ເພາະວ່າເພິ່ນອອກແນວນີ້ ເຫັນອີກແລ້ວ ເຫັນອີກແລ້ວ. ປາດ ດອກນີ້ນະ ບັກໃຫຍ່ນະ. ຍັງຈູມຢູ່ແຕ່ວ່າໃຫຍ່ ຍັງຈູມແຕ່ວ່າດອກໃຫຍ່ນັ້ນນີ້ນະ ຄັກ ເຫັນແລ້ວກໍໄດ້ມ່ວນ. ຢ້ານບໍ່ທັນແມ່ສາວພອນເນາະ ລຸກມາແຕ່ເຊົ້າ ເພາະວ່າແມ່ສາວພອນເປັນຜູ້ພາຫາ ລາວໄດ້ ແລ້ວກໍມາຫານຳລາວລະໄດ້ ກໍເລີຍລຸກກ່ອນລາວມື້ນີ້. ລາວເຄີຍເຫັນລາວເອົາເມືອຂາຍຢູ່ບ້ານເນາະ ໄດ້ຍິນຂ່າວວ່າແມ່ສາວພອນເອົາເຫັດເມືອຂາຍ ແລ້ວກໍລາວຫາແນວໃດວະ ແລ້ວກໍເຫັນລາວຫາແນວນີ້ ຫາແຖວນາເຮືອເຂົາ. ເບິ່ງແດ່ ສັງເກດເບິ່ງໂລດນ້ຳ ຝົນຕົກວານມາສອງລອບ ມີແຕ່ລອບແຮງໆ ລອບລະ 1 ຊົ່ວໂມງນະ ຝົນຕົກ ເພື່ອຮອດມື້ເຊົ້າກໍຢາກແຫ້ງແດ່. ພໍ້ອີກແລ້ວ ພໍ້ອີກແລ້ວ ແຖມມື້ວານນີ້ສາວເອິນກໍມາຢູ່ໄດ໋ທຸກຄົນ ໝ່ອງນີ້ນະ ຫາກໄດ້ຊະ ເພື່ອມາຮອດມື້ອື່ນເຊົ້າລະ ບານນະ. ແລ້ວລະກໍຫາຢູ່ວ່າ ຫຼົບໄປຫຼົບມາ ຫຼົບມາຫຼົບໄປຢູ່. ຊິເຄິ່ງຖົງແລ້ວທຸກຄົນ ເພາະວ່າເພິ່ນດອກບານແລ້ວ ເຕັມໄວ້. ນີ້ດອກຈູມ. ດອກຈູມໆ. ນີ້ດອກຈູມໆ. ເຫັດອັນນີ້ນະ ແມ່ສາວພອນເພິ່ນຫາເມືອຂາຍສາມສີ່ເທື່ອແລ້ວແຫຼະທຸກຄົນ ສາມສີ່ມື້ແລ້ວ ແຕ່ຍັງອອກຢູ່. ມື້ນີ້ເປັນມື້ທີສີ່ບໍ່ ສາວເອິນຫາ ກໍຍັງເຫັນອອກຢູ່ ໜຶ່ງ ສອງ ສາມ ສາມດອກ ໃກ້ໆກັນ. ວິທີເອົາເຫັດກະເອົາມືສອດໆເຂົ້າໄປ. ໂອ້ ດອກທີສີ່ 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 ເອົາດອກທີສາມກ່ອນ ນີ້. ສີ່ດອກ. ບານ ແທ້ລະກໍເລາະຢູ່ວານນີ້ສອງລອບ ກໍຍັງບານ. ສອງເທື່ອຫາ ຫວ່ານກະ ໂອ້ຍ ງາມເດ. ໂອ້ຍ ຄືແໜ້ນແທ້ ຫັກປຸ້ຍ. ເລາະໄປເລື້ອຍໆເນາະທຸກຄົນ. ປາດ ທຸກຄົນ ມາເດີພີ່ນ້ອງ ເກັບເຫັດນຳສາວເອິນເດີ. ໂອ້ຍ ປາດ ເພິ່ນຍັງນ້ອຍໆໜຶ່ງທຸກຄົນ ອັນນີ້ນະ ສອງດອກ ເອົາຄືເກົ່າ ເພາະວ່າປະໄວ້ກັບຜູ້ອື່ນມາຫານຳຫຼັງ ເພິ່ນກໍເອົາຄືເກົ່າ ແມ່ສາວພອນນັ້ນແຫຼະ. ໂອ້ຍ ໝຸ່ນຊ້ຳພີ່ນ້ອງ ໝຸ່ນກໍເອົາ ເສຍດາຍ ແຊບ. ກະຊິອອກແຖວຂ້າງຄັນນາ ແລ້ວກະແຄມໆຄັນນາເນາະ ໄຮ່ນາກະແຄມໆ ທັງແຈໆບໍ່ ຈຸ່ມນີ້ສາມດອກ. ບາງທີກະເພິ່ນກະຊິອອກແຖວໃກ້ໆຮົ່ມຕົ້ນໄມ້ໃຫຍ່ ຄືຕົ້ນກຸງ ຄືແນວນີ້ເນາະທຸກຄົນ. ນີ້ ສອງດອກ ສອງດອກ. ແຖວຮົ່ມຕົ້ນໄມ້ໃຫຍ່ໆຄືອັນນີ້ເນາະ ເພິ່ນຊິອອກ ເພາະວ່າເຫັດອັນນີ້ນະ ອີ່ແມ່ວ່າເພິ່ນອອກຕາມອັນໃບໄມ້ຫຼົ່ນ ໃບໄມ້ເນົ່າ ແລ້ວເພິ່ນເກີດເປັນເຫັດ. ແຈ້ງຈາງປາງແລ້ວບັດນີ້. ຍ່າງມາເລື້ອຍໆກໍພໍ້ອີກແລ້ວ ຍ່າງມາເລື້ອຍໆກໍພໍ້ອີກແລ້ວຈ້າ ດອກໜຶ່ງ ສອງດອກ. ໂຕເອົາງ່າຍກໍງ່າຍໆ ເຂີ່ຍແລ້ວກໍບຸ້ຍອອກໂລດ. ໂຕຍາກກໍງ່າຍ ຕະງ່າຍ ຕະງ່າຍກໍບໍ່ອອກ. ພໍ້ອີກແລ້ວດອກໜຶ່ງ ດອກໜຶ່ງ ດອກໜຶ່ງ ດອກໜຶ່ງ. ມັນກໍຊິເປັນໄຮ່ນາເນາະ ຕັ້ງແຕ່ຂ້າພຸ້ນແຫຼະ ຂ້າສາວເອິນໄດ້ທຳອິດພຸ້ນ ຈົນລົງມາຮອດພີ້ ໄຮ່ນາເຂົາເຈົ້າປະ ເຂົາເຈົ້າບໍ່ໄດ້ເຮັດ ນາເຂົາເຈົ້າຫຼາຍ. ເລາະເມືອບັດນີ້. ນີ້ໆ ເຫັນບໍ່ທຸກຄົນ ຂາວໆ. ມາເດີພີ່ນ້ອງ ກິນແກງເຫັດນຳສາວເອິນເດີ ມາຫານຳສາວເອິນເດີ ມາຫາທັງມາຫາທັງມາກິນ. ມາຫາເດີທຸກຄົນ ບ້ານສາວເອິນ. ນີ້ ເຈີອີກແລ້ວຄ່ະ. ນີ້ ໄດ້ຫຼາຍເຕີບແລ້ວ ໃກ້ຊິເຄິ່ງແລ້ວ ເຄິ່ງຖົງແລ້ວ ເຄິ່ງຖົງແລ້ວເດີ. ໄປຂາຍກໍໄດ້ ໄດ້ຢູ່ດອກທຸກຄົນ. ອັນແມ່ສາວພອນເພິ່ນເຮັດຖົງຂາຍນະ ຖົງລະ 15,000 ກີບ ຖ້າເງິນບາດກໍປະມານຫວ່າງ ເທົ່າໃດວະ 20 ບາດບໍ ປະມານນັ້ນແຫຼະ. ພໍ້ອີກແລ້ວດອກຈຸ້ມ ດອກຈຸ້ມໆ. ກຳລັງເລາະເມືອທຸກຄົນ ເພາະວ່າມັນສຸດແລ້ວ ສຸດບ່ອນເຫັດອອກແລ້ວ. ປາດ ທຸກຄົນ ປາດ ສີ່ດອກ ສີ່ດອກ. ແທ້ລະເລາະຢູ່ໄດ໋ວານນີ້ກະ. ສຽງຖັງໂປ່ງ ໂປ່ງໆ. ນີ້ດອກທີສີ່ ດອກທີສີ່ນະຄະ. ອັນນີ້ຢູ່ໃນ ອັນນັ້ນນະຢູ່ນອກ ຊຸມສີ່ດອກ ຢູ່ນອກຮົ້ວ ນອກໄຮ່ນາ ແຄມໆປ່າ. ນີ້ພໍ້ອີກແລ້ວດອກໜຶ່ງ ຂວາມຫົວອອກໄປ ໃຄແຕ່ເຂົາເຈົ້າອັນປົດໄພແລ້ວ. ນີ້ທຸກຄົນ ເປັນຢາໃສ່ໄຟກັນຊັອດເນາະ. ນີ້ ມາຄົນດຽວກະໝານຢູ່ ນີ້ທຸກຄົນ. ເກັບເອົາ ເກັບເອົາເນາະ ເພາະວ່າເຫັດຊ່ວງນີ້ນະ ແຊບໄດ໋ ເຫັດຍາມນີ້ ເຂົາຊິເອີ້ນວ່າເຫັດຍາມອອກຍາມນ້ຳໝອກບໍ? ເລາະເມືອແລ້ວທຸກຄົນ ບາດຊິເມືອ ຊິໄດ້ອີກຕື່ມອີກຈັກດອກເນາະ. ປາດ ຂາຫຸງ ເກັບເອົາໃນນີ້ແລ້ວກະເມືອບາດນີ້ ຈັກດອກ ໜຶ່ງ ໜຶ່ງ ສອງ ສາມ ສີ່ ສີ່ດອກ. ເກັບເອົານີ້ແລ້ວກະຊິເມືອບາດນີ້ ເພາະວ່າເບິດບ່ອນເອົາແລ້ວ ບ່ອນສຸດທ້າຍ ໝ່ອງເຄີຍເອົາ ໝ່ອງເຄີຍຫາເນາະ. ເມືອເນາະທຸກຄົນ ບາດນີ້ເມືອແລ້ວກະຊິລ້າງແກງ ໃກ້ໆນາສາວເອິນເອງ. ອັນນີ້ກະຊິເປັນກອງເຟືອງເນາະ ທີ່ປັ່ນໄດ້ສອງກອງ ເພາະວ່າເຮັດເຂົ້າສອງກອງ ປັ່ນສອງເທື່ອໃນມື້ດຽວ. ຄື່ອງກະຊິປຽກແລ້ວເນາະ ຝົນຕົກ. ໄປທຸກຄົນ ໄປພໍ້ກັນຢູ່ຖຽງ. ຫຼັງຈາກມາຮອດຖຽງແລ້ວ ສາວເອິນກໍມາເກັບເອົາຜັກກະແຍງເນາະ ໄວ້ໃສ່ແກງເຫັດ ເພາະວ່າຜັກນາງຕູ້ບໍ່ມີ ກໍເລີຍຊິເອົາຜັກກະແຍງໃສ່. ຜັກກະແຍງຍາມນີ້ເພິ່ນກໍເລີ່ມເປັນດອກເນາະ. ພໍລະ ເກັບສ່ຳນີ້ກະ ເປັນດອກສີມ່ວງໆ. ສົ້ມກໍຊິເປັນສົ້ມໃບນະມູງເນາະ ເພາະວ່າຍາມນີ້ນະ ຍອດຕິ້ວບໍ່ມີເນາະ ເພິ່ນບໍ່ໄດ້ປົ່ງ ປົ່ງແຕ່ຍອດອັນໃບນະມູງເນາະ ກໍເລີຍເອົາມາໃສ່ແທນຍອດຕິ້ວ. ອັນຫອມກໍເປັນຜັກຂະແຍງ. ອັນນີ້ຄືເຫັດເນາະ ເຫັດສາວເອິນໄດ້ມື້ນີ້ເຄິ່ງຖົງ ເກືອບເຕັມ ຖົງຢາງ 6 ຄູນ 14 ເນາະ. ນີ້ ຖອກໃສ່ກະຊາມກະພໍດີເຄິ່ງ ເຄິ່ງກະຊາມ. ໝານຢູ່ ໝານຢູ່ ເຄິ່ງກະຊາມ. ລ້າງເຫັດສອງກະຊາມເນາະ ເພາະວ່າອັນມື້ວານນີ້ມັນຝົນຕົກ ແລ້ວຂີ້ດິນເພິ່ນຫຼາຍ ຢ້ານຂີ້ດິນບໍ່ຫຼອນ. ອັນນີ້ນະ ຝົນຕົກແລ້ວຂີ້ດິນເພິ່ນຫຼາຍ ແລ້ວສາວເອິນຢ້ານບໍ່ຫຼອນ ຢ້ານແຍະ ກໍເລີຍເຮັດສອງນ້ຳສອງກະຊາມ ລ້າງ ຢ້ານເພິ່ນບໍ່ສະອາດ. ມາເດີທຸກຄົນ ລ້າງເຫັດນຳສາວເອິນເດີ. ຖ້າຜູ້ໃດຢາກກໍມາລ້າງຊ່ອຍເດີ. ລ້າງເຫັດກ່ອນ. ລ້າງເຫັດ ເພິ່ນເປື້ອນຂີ້ດິນແຮງ ເພາະວ່າຝົນຕົກວານນີ້ແຫຼະ ຢ້ານບໍ່ຫຼອນ. ມາເດີ ຜູ້ໃດຢາກກໍມາລ້າງຊ່ອຍສາວເອິນເດີ. ເອົາຢອກເດີພີ່ໆ ມາກິນໂລດ ສາວເອິນຊິລ້າງແກງໃຫ້ກິນດອກ ບໍ່ຢາກລ້າງດອກ. ດອກໃດບໍ່ເປື້ອນຂີ້ດິນກະລ້າງງ່າຍແດ່ ດອກໃດອັນທີ່ເປື້ອນຂີ້ດິນແຮງກະລ້າງຍາກ. ເອົາເປັນວ່າສາວເອິນຊິຂໍໂຕໄປລ້າງເຫັດກ່ອນເດີທຸກຄົນ. ລ້າງແລ້ວແລ້ວທຸກຄົນ ປ້າດ ຈົນເມື່ອຍ ເພື່ອຊິລ້າງແລ້ວ ເພາະວ່າລ້າງຄົນດຽວເນາະ. ລ້າງແລ້ວ ແລ້ວກໍສາວເອິນກໍຊິເຊາະໃສ່ໝໍ້ເນາະບັດນີ້. ເຊາະໃສ່ໝໍ້ ຕຽມຊິໄປແກງເນາະ ແກງເອົາ ຈັ່ງໄດ້ສົດທັງຕອນທັງນ້ຳ. ພໍດີໄດ້ໝໍ້ໜ້ອຍໜຶ່ງ ເຕັມ ເພື່ອເຮົາໄປຕົ້ມ ແລ້ວເພິ່ນກໍໂຍກດອກ ບໍ່ເຕັມດອກ ເພິ່ນສຸກເພິ່ນກໍໂຍກລົງ. ຂ້າງປາມ້ຽນເນາະ ຖ້າໝໍ້ເພິ່ນພົດພຸ້ນແຫຼະ ຈັ່ງຊິເອົາສົ້ມລົງ. ປາດ ໄຂ່ໝໍ້ອອກມາ ນ້ຳເຄິ່ງໝໍ້ ທັງນ້ຳທັງຕອນ. ດຽວຊິເອົາສົ້ມລົງເນາະ ສາວເອິນບໍ່ທັນເອົາສົ້ມລົງ. ນີ້ ສົ້ມນ້ຳມົງ ໃສ່ລົງໄປເລີຍ. ປິດຝາໄວ້ອີກ ຫາຕຳໝາກພິກກ່ອນ. ຕຳໝາກພິກໃສ່ແລ້ວ ລະສາວເອິນກະຊິໃສ່ປາແດກເນາະ. ຕຳໝາກພິກຖອກໃສ່ແລ້ວ ຊິໃສ່ປາແດກ ໃສ່ປາແດກເນາະ ໃສ່ແລ້ວ ແລ້ວຄົນ. ໃສ່ປາແດກ ຕໍ່ມາກໍໃສ່ແປ້ງນົວເນາະ. ນີ້ໃສ່ແປ້ງນົວ ໃສ່ຫຼາຍແຊບຫຼາຍ. ຕົບທ້າຍກໍດ້ວຍອັນນັ້ນ ຕົບທ້າຍກໍໃສ່ຫອມເນາະ ຫອມຜັກກະແຍງ ຕົບທ້າຍ. ນີ້ ໃສ່ໃບຜັກກະແຍງຫອມໆເນາະພີ່ນ້ອງ. ຫອມບໍ່ທຸກຄົນ? ທະລຸຈໍບໍ່? ຫອມທະລຸຈໍຢູ່ບໍ່ທຸກຄົນ? ແກງເຫັດສາວເອິນນີ້ ຊີມເບິ່ງກ່ອນ. ນົວ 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 ແຊບ ແຊບພີ່ນ້ອງ. ເອີຍ ລືມໃສ່ນ້ຳປາ ຊິດນ້ຳປາໃສ່ຈັກໜ້ອຍເນາະທຸກຄົນ. ອີກຈັກໜ້ອຍຈັ່ງປຸງເນາະ ໃຫ້ຜັກກະແຍງສຸກກ່ອນ. ອີກຈັກໜ້ອຍກໍຊິໄດ້ກິນແລ້ວ. ນີ້ ປຸງລົງມາແລ້ວ ຕັກເສີບບາດນີ້. ຫິວເຂົ້າແລ້ວທຸກຄົນ ສວຍເລີຍ 7 ໂມງປາຍ. ເພື່ອລ້າງເຫັດແລ້ວ. ເພື່ອໄດ້ລ້າງ ເພື່ອໄດ້ແກງເນາະ ສວຍເຕີບ. ໄປຫາຕັ້ງແຕ່ 5 ໂມງເຄິ່ງ ຈົນ 7 ໂມງ ຕອນນີ້ 7 ໂມງເຄິ່ງ. ພໍ່ຍັງຕັກອີກຢູ່. ເຮັດແກງເຫັດເດືອນ 12 ເນາະ ແຊບ. ມາເດີພີ່ນ້ອງ ກິນແກງເຫັດນຳສາວເອິນເດີທຸກຄົນ. ມາເດີຈ້າ ມາເດີ ກິນເຂົ້າເຊົ້ານຳສາວເອິນເດີ. ມາເດີພີ່ໆ ມາເດີພີ່ນ້ອງ ກິນເຂົ້ານຳສາວເອິນເດີ. ກິນເຂົ້າເຊົ້າກັບແກງເຫັດ ສົດແກງເຫັດຮ້ອນໆເນາະທຸກຄົນ. ມາເດີຈ້າ. ມື້ນີ້ກໍຊິແປກໆແດ່ເດີທຸກຄົນ ນຸ່ງສິ້ນ. ສາວເອິນບໍ່ເຄີຍນຸ່ງສິ້ນຖ່າຍຄລິບຈັກເທື່ອ. ແຊບໆ ມາເດີຈ້າ ມາເດີ ຜູ້ໃດຢາກກໍພາຍຕິບເຂົ້າມາເດີທຸກຄົນ. ແຊບໆ ຮ້ອນ ນ້ຳເປົ່ານຳ. ຢ້ຽມໆ ສີມືຕົວເອງເນາະ ບໍ່ຍ້ອງຕົວເອງ ຊິຍ້ອງໃຜ? ເຄເນາະທຸກຄົນ ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ. ຂໍໂຕໄປກິນເຂົ້າກ່ອນເດີທຸກຄົນ ມື້ໜ້າພໍ້ກັນໃໝ່. ກັບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.